ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ. ກະມື້ນີ້ກະເປັນວັນຢຸດ ກະອອກມາຫາຊື້ກັບເຂົ້າກັບນ້ຳກິນພີ່ນ້ອງ. ສ່ວນຫຼາຍກະເຮົາທັງສອງກະບໍ່ຄ່ອຍໄດ້ໄປທາງໃດພີ່ນ້ອງເນາະ. ການທີ່ເຮົາອອກໄປຂ້າງນອກ ເຮົາຄົນໜຶ່ງເດ້ ເຮົາຄິດວ່າການທີ່ອອກໄປຂ້າງນອກມັນກະໃຊ້ເງິນໃຊ້ຫຍັງຫັ້ນນະ ພະຍາຍາມປະຢັດໃຫ້ຫຼາຍທີ່ສຸດພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະເປັນມື້ວັນຢຸດເຮົາທັງສອງເນາະ ຄືໄດ້ຢຸດພ້ອມກັນ. ແທ້ຈິງແລ້ວເຮົາກະທຳງານຄົນລະທີ່ແຫຼະ ແຕ່ວ່າສາມາດທີ່ຈະຢຸດພ້ອມກັນໄດ້ແບບຊີ້ນະ. ກະເລີຍມື້ນີ້ກະເລີຍຊິພາກັນອອກໄປຊື້ກັບເຂົ້າກັບນ້ຳພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ເຮົາກໍເຊື່ອວ່າຫຼາຍຄົນຫຼາຍຄູ່ທີ່ດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ ມາອາໄສປະເທດໄທເປັນບ່ອນທຳມາຫາກິນເນາະ. ເຮົາຊິເວົ້າຕະຫຼອດວ່າພະຍາຍາມທຳໂຕໃຫ້ດີເນາະ ເຮົາມາອາໄສບ້ານເມືອງຄົນອື່ນແບບຊີ້ນະ ເພາະວ່າມັນກະມີຂ່າວຄາວທີ່ມັນບໍ່ດີກ່ຽວກັບຄົນລາວເຮົາແບບຊີ້ນະພີ່ນ້ອງ. ກະຄືວ່າແຫຼະ ເພາະວ່າຄົນແຕ່ລະຄົນ ນິໄສແຕ່ລະຄົນມັນກະຊິບໍ່ຄືກັນເນາະ ມັນກະຫ້າມໃຜບໍ່ໄດ້ດອກພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກະຊີວິດໃນເມືອງໃຫຍ່ມັນກະບໍ່ມີຫຍັງຫຼາຍເນາະ. ການທີ່ເຮົາມາຫາເງິນຫາທອງກະພະຍາຍາມຕັ້ງໃຈຫາເງິນພີ່ນ້ອງ ພະຍາຍາມຕັ້ງໃຈເກັບເນາະ. ວັນເວລາມັນບໍ່ເຄີຍຖ້າເຮົາ ວ່າຊັ້ນ ເຮົາກະຄົນໜຶ່ງແບບວ່າພະຍາຍາມຕັ້ງໃຈເກັບເງິນ ຊັ້ນກະຄຸຍກັນຕະຫຼອດແຫຼະພີ່ນ້ອງ ວ່າເຮົາມາຫາເງິນກະພະຍາຍາມທີ່ຈະຕັ້ງໃຈເກັບເງິນ ພະຍາຍາມຫາແບບຊີ້ນະ. ກະວັນຢຸດວັນຫຍັງກະບໍ່ຄ່ອຍໄດ້ໄປທ່ຽວໄປຫຍັງດອກພີ່ນ້ອງ. ສ່ວນຫຼາຍວັນຢຸດກະຊິພາກັນອອກມາຊື້ກັບເຂົ້າກັບນ້ຳ ແລ້ວກະຊິພາກັນກັບຫ້ອງແບບຊີ້ນະ. ເພາະວ່າເຮົາທັງສອງນີ້ກະດີຢ່າງໜຶ່ງພີ່ນ້ອງ ກະເປັນຄົນທີ່ບໍ່ມັກໄປທ່ຽວຫຍັງ ກະມີແດ່ໄປ ແຕ່ວ່າບໍ່ຖືກັບແບບໄປບ່ອຍແບບຊີ້ນະ. ກະເລີຍເຮັດໃຫ້ເຮົາແບບວ່າປະຢັດໄປອີກທາງໜຶ່ງແບບຊີ້ນະ. ການທີ່ເຮົາໄປທ່ຽວຫຼາຍແບບຊີ້ເນາະ ການທຳມາຫາເງິນມັນກະເບິດເງິນຫຼາຍເດ້ພີ່ນ້ອງ. ສົມມຸດວ່າເຮົາອອກໄປຂ້າງນອກກະເບິດລະ 400-500 ແບບຊີ້ນະ. ຖ້າເກີດວ່າເຮົາຢູ່ຫ້ອງມັນກະບໍ່ໄດ້ເບິດຫຼາຍຂະໜາດນັ້ນ. ເຮົາກະເລີຍຄຸຍກັນວ່າການທ່ຽວມັນກະບໍ່ໄດ້ຈຳເປັນອີ່ຫຍັງກັບຊຸມເຮົາແບບຊີ້ນະ. ອັນນີ້ກະແລ້ວແຕ່ຄົນເດີພີ່ນ້ອງເນາະ ເພາະວ່າຄົນເຮົາມັນກະຊິບໍ່ຄືກັນແບບຊີ້ນະ. ບາງຄົນອາດຈະຢາກໄປທ່ຽວໄປຫຍັງ ແບບວ່າມີເງິນມີທອງ ຫາເງິນໄດ້ ຫາເງິນເອງ ຢາກໄປທ່ຽວໄປຫຍັງກະສາມາດໄປໄດ້ພີ່ນ້ອງ ບໍ່ວ່າກັນເນາະ. ເພາະວ່າຄົນເຮົາມັນກະຊິ ເຂົາເອີ້ນວ່າຈັ່ງໃດ ແບບທີ່ຈັດການບໍລິຫານແບບວ່າຊີວິດຈັ່ງໃດແບບຊີ້ນະ. ການມາຫາເງິນເຮົາຄົນໜຶ່ງໃດ ຄຸຍກັນເນາະວ່າອັນໃດທີ່ມັນປະຢັດໄດ້ກະຊິພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດແບບຊີ້ນະ. ເພາະວ່າເຮົາເອງເຮົາກະມີໜ້າທີ່ພາລະຕ້ອງຮັບຜິດຊອບແບບຊີ້ນະ ຢ່າງເຊັ່ນແບບວ່າສົ່ງໃຫ້ລູກໃຫ້ຫຍັງແຕ່ລະເດືອນແບບຊີ້ນະ ແລະກະຕ້ອງເກັບພ້ອມແບບຊີ້ນະພີ່ນ້ອງ. ການມາຫາເງິນນີ້ເຮົາກະຕ້ອງແບ່ງສັດສ່ວນນຳເນາະ ເກັບນຳ ສົ່ງກັບບ້ານນຳແບບຊີ້ນະ. ພີ່ນ້ອງ ຕອນນີ້ເຮົາກະຊິໄດ້ມາຊື້ລົດ ເພາະວ່າຊິມາຊື້ໝາກໄມ້ນຳລົດພຸ່ມພວງນີ້ ເຈົ້າປະຈຳພີ່ນ້ອງ. ພໍ່ໃຫຍ່ນີ້ເພິ່ນກະມາບ່ອຍໆໃດ໋ ມາທຸກມື້ຫັ້ນແຫຼະ ສົມມຸດຊິເວົ້າກະໄດ້ ເວລາເຮົາອອກມາຊື້ກັບເຂົ້າແບບຊີ້ນະ. ເພາະວ່າເວລາແບບວ່າບໍ່ໄດ້ຢຸດແບບຊີ້ເນາະ ເຮົາຊິເປັນຄົນອອກມາຊື້ກັບເຂົ້າແບບຊີ້ນະ. ສ່ວນມະນຸດເມຍເຮົາກະຊິຫຸງເຂົ້າຖ້າຢູ່ຫ້ອງແບບຊີ້ ກະນາງກະຊິກິນເຂົ້າແລ້ວ ນາງກະຊິໄປເຮັດງານແບບຊີ້ນະ ເຮົາກະອອກມາຊື້ເຂົ້າໃຫ້ແບບຊີ້. ສ່ວນງານເຮົາອະບໍ່ໄດ້ອັນນັ້ນເດ ບໍ່ໄດ້ແບບວ່າຊື້ກິນເອງແບບຊີ້ນະ ຄືກິນເຂົ້າກັບນາຍຈ້າງຢູ່ແລ້ວແບບຊີ້ນະ. ສ່ວນເມຍເຮົາກະຄືຕ້ອງຊື້ກິນເອງ ເປັນງານແມ່ບ້ານໄປກັບແບບຊີ້ນະພີ່ນ້ອງເນາະ. ກະດີແບບວ່າໄປກັບ ເຮົາບໍ່ຕ້ອງໄປພັກຢູ່ບ້ານເຈົ້ານາຍແບບຊີ້ນະ ມັນກະອິດສະຫຼະກັບເຮົາແບບຊີ້. ຍາມມື້ແລງມາເຮົາກະກັບມາແບບຊີ້ເນາະ. ນັ້ນແຫຼະພີ່ນ້ອງ ກະດີໄດ້ງານແບບນີ້ຫັ້ນນະ ມັນກະສະດວກສະບາຍໄດ໋ເຮົາວ່າເນາະ. ອັນນີ້ກະແລ້ວແຕ່ຜູ້ມັກຄືວ່າຫັ້ນແຫຼະພີ່ນ້ອງເນາະ. ບາດນີ້ຫຼັງຈາກທີ່ຊື້ຜົນລະໄມ້ແລ້ວ ເຮົາກະຊິມາຊື້ກັບເຂົ້າໄດ໋ບາດນີ້ພີ່ນ້ອງເບິ່ງ. ກັບເຂົ້າກະຊິມີຫຼາຍຢ່າງ. ອັນນີ້ກະເປັນຮ້ານປະຈຳອີກຮ້ານໜຶ່ງພີ່ນ້ອງ ຮ້ານພໍ່ໃຫຍ່ນີ້ເນາະ. ຖ້າຜູ້ໃດຕິດຕາມເຮົາກະຊິເຫັນແບບວ່າຄລິບເຮົາອະ ເວລາເຮົາຢຸດນະ ຄືຂາດບໍ່ໄດ້ຄືຮ້ານພໍ່ໃຫຍ່ນີ້ ຄືມາຈົນລາວຈຳໜ້າໄດ້ອະເນາະ. ຄືມາແຕ່ລະເທື່ອລາວກະຊິຖາມວ່າກິນຫຍັງລະ ໂນ່ນນີ້ນັ້ນແບບຊີ້ນະ. ເພາະວ່າມາບ່ອຍ ລູກຄ້າປະຈຳລາວຈົນຈຳໜ້າໄດ້ພີ່ນ້ອງ. ຍາມມື້ເຊົ້າຄືກັນ ບາງທີກະມາຊື້ກັບເຂົ້າໃຫ້ເມຍ ກະມາຊື້ຮ້ານພໍ່ໃຫຍ່ນີ້ແຫຼະ. ເພາະວ່າຮ້ານພໍ່ໃຫຍ່ນີ້ກັບເຂົ້າມັນຫຼາຍຢ່າງ ທີ່ສຳຄັນກະຄືແບບກັບເຂົ້າແບບບ້ານເຮົາແບບຊີ້ນະພີ່ນ້ອງ. ມີລາບ ມີກ້ອຍ ມີຊຸບ ມີແກງແບບຊີ້ນະ. ມັນຄືບ້ານເຮົາ ເຮົາກະສາມາດທີ່ຈະແບບວ່າກິນແບບຄືບ້ານເຮົາໄດ້ແບບຊີ້ນະພີ່ນ້ອງເນາະ. ມັນອາດຈະບໍ່ໄດ້ 100% ຄືບ້ານເຮົາເນາະ ເພາະວ່າຢູ່ບ້ານເຮົາມັນເປັນອາຫານແບບສົດໆນະພີ່ນ້ອງ. ມັນບໍ່ຄືແບບວ່າຢູ່ເມືອງເນາະ. ມັນກະປະມານນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່. ປະບາດນີ້ ຫຼັງຈາກທີ່ຊື້ກັບເຂົ້າແລ້ວກະຊິເຂົ້າເຊເວັ່ນພີ່ນ້ອງເນາະ. ກະບໍ່ໄດ້ຊື້ຫຍັງມາກມາຍດອກພີ່ນ້ອງ. ກ່ອນເຂົ້າເຊເວັ່ນເຮົາກະຊິສ່ຽງດວງຈັກໃບໜຶ່ງພີ່ນ້ອງເນາະ. ແຕ່ລະເດືອນບາງທີກະຊື້ໄວ້ຈັກໃບໜຶ່ງ ເພື່ອແບບວ່າບຸນວາສະໜາມີຄືຄົນອື່ນເຂົາພີ່ນ້ອງເນາະ. ຄືຊິເບິດທຸກເບິດໂສກພີ່ນ້ອງເອີຍ ຖ້າເກີດວ່າປຶ້ມມານີ້ເນາະ. ປະ ບາດນີ້ເຂົ້າເຊເວັ່ນກ່ອນ. ນີ້ແຫຼະພີ່ນ້ອງ ບັນຍາກາດໃນເຊເວັ່ນກະຊິປະມານນີ້ເນາະ. ດີແດ່ ແຕ່ວ່າຕະຫຼາດກະໃກ້ ເຊເວັ່ນກະໃກ້ຊີ້ນະ. ການມາຊື້ກັບເຂົ້າກັບນ້ຳມັນກະງ່າຍ ແຮງດີເຊເວັ່ນນີ້ພີ່ນ້ອງ. ຢາກບອກວ່າເຊເວັ່ນນີ້ຂາຍດີດີພີ່ນ້ອງ ບໍ່ວ່າຊິຍາມມື້ເຊົ້າ ຫຼືວ່າຕອນເຢັນຈັ່ງຊີ້ເນາະ. ຄືຕອນເຢັນນີ້ກະຂາຍດີດີເນາະ. ໂອ້ ອີຫຍັງນີ້ ອໍ ຢາດົມ ຢາດົມກະຂວດໃຫຍ່ໆ ພີ່ນ້ອງ ດົມເບິດປີສີຊາດກະບໍ່ເບິດໄດ໋ນີ້ ເຮົາອັນນີ້. ໂອ້ ເມຍເພິ່ນ ໂອ້ ຢາດົມຄືໃຫຍ່ແທ້ເພິ່ນວ່າເນາະ. ນັ້ນແຫຼະພີ່ນ້ອງ ແລ້ວກະນາງກະຊິເລາະຊື້ຂອງ ຈັກບໍ່ຮູ້ວ່າເພິ່ນຢາກໄດ້ອີ່ຫຍັງພີ່ນ້ອງ. ເອົາຈິງໆເນາະ ເວລາເຮົາໄປຫ້າງ ຫຼືວ່າໄປທ່ຽວໂນ່ນນີ້ນັ້ນ ຖ້າໄປກັບມະນຸດເມຍນີ້ກະຊິນານແດ່ພີ່ນະ ຜູ້ຍິງເຂົາກໍຊິເລືອກຂອງແບບລະອຽດກວ່າເຮົາວ່າຊີ້ນະ. ຄືເຮົານີ້ເນາະ ເວລາເຂົ້າເຊເວັ່ນນີ້ ເຮົາຄິດເລີຍວ່າເຮົາຢາກໄດ້ຫຍັງ ເຮົາກໍເຂົ້າໄປຈັບເອົາ ແລ້ວກະຈ່າຍເງິນພີ່ນ້ອງ. ແຕ່ວ່າມະນຸດເມຍນີ້ມັນບໍ່ຄືເຮົາເດ້ ມັນຕ້ອງເລືອກເບິ່ງກ່ອນວ່າຊີ້ນະ ເບິ່ງວ່າຢາກໄດ້ຫຍັງວ່າຊີ້ນະ ກະເລືອກໄປເລື້ອຍໆຊີ້ນະ. ສ່ວນເຮົາ ເຮົາກະຕ້ອງຢືນຖ້າເລີຍພີ່ນ້ອງ ຖ້າເພິ່ນ ຖ້າເພິ່ນເລືອກຫັ້ນເລືອກນີ້ວ່າຊີ້ນະ ເປັນຕາກ້ອງໃຫ້ພີ່ນ້ອງນີ້ແຫຼະ ຖ່າຍເກັບບັນຍາກາດໄວ້ພີ່ນ້ອງ. ວັນໜຶ່ງເຮົາໄດ້ກັບເມືອຢູ່ບ້ານ ເຮົາກະເອົາໄວ້ມາເບິ່ງເນາະ ວ່າຄັ້ງໜຶ່ງເຮົາເຄີຍມາໃຊ້ຊີວິດຢູ່ໃນເມືອງໄທຊີ້ນະ ມາຫາເງິນຕ່າງບ້ານຕ່າງຖິ່ນ ມາຢູ່ອາໄສບ້ານເມືອງຄົນອື່ນແບບຊີ້ນະ ວ່າມັນເປັນຈັ່ງໃດຊີ້ເນາະ. ປະ ບາດນີ້ຈ່າຍເງິນພີ່ນ້ອງ ໄດ້ເວລາຈ່າຍເງິນແລ້ວ. ນີ້ ຄືຢູ່ໄທເອົາຈິງໆເນາະ ກະຍອມຮັບວ່າມັນສະດວກສະບາຍເດ້ພີ່ນ້ອງເນາະ. ໜຶ່ງມາແນ່ນອນແຫຼະ ມັນມີງານທຳ ສອງມາມັນມີເງິນ ເງິນນີ້ເປັນໂຕບອກທີ່ວ່າມັນສະບາຍ ຄືເງິນນີ້ແຫຼະພີ່ນ້ອງ. ຖ້າບໍ່ມີເງິນນີ້ຢູ່ໃສກໍຢູ່ລຳບາກພີ່ນ້ອງເອີຍ ຖ້າມີເງິນໄດ້ຢູ່ໃສກໍສະບາຍເນາະ. ຈ່າຍເງິນແຫຼະ ບໍ່ຮູ້ວ່າຊິເບິດເທົ່າໃດ 80 ບາດແລ້ວ 80 ບາດແລ້ວກະ ໂອ້ 100 ກວ່າແລ້ວພີ່ນ້ອງ ບໍ່ຮູ້ວ່າຊິເບິດເທົ່າໃດ ປະມານນີ້ 100 ກວ່າບາດພີ່ນ້ອງ. ບໍ່ໄດ້ຊື້ຫຍັງມາກມາຍ ຄືຢ່າງເຮົາເວົ້າແຫຼະເນາະ ກໍບໍ່ໄດ້ຊື້ຫຍັງມາກມາຍພີ່ນ້ອງ ກໍພະຍາຍາມປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ການທີ່ມາຫາເງິນເນາະ ຖ້າເຮົາປະຢັດໄດ້ ມັນກໍເປັນສິ່ງທີ່ດີເດ້ພີ່ນ້ອງ. ເງິນທອງມັນຫາຍາກກວ່າຊິໄດ້ມາແບບຊີ້ນະ ໂດຍສະເພາະຢູ່ບ້ານເຮົາແບບຊີ້ເນາະ ດີແນ່ແຕ່ມາຫາເງິນຢູ່ໄທພີ່ນ້ອງ ມັນຫາເງິນງ່າຍກວ່າບ້ານເຮົາຫຼາຍເທົ່າ ເຮັດໃຫ້ຫຼາຍໆຄົນກໍດີ້ນລົນມາຫາເງິນຢູ່ໄທ. ປະ ບາດນີ້ອອກຈາກເຊເວັ່ນພີ່ນ້ອງ ກັບບາດນີ້ໄປຫາກິນເຂົ້າກິນນ້ຳ. ບາດນີ້ກັບເຂົ້າເຮົາກະ ມື້ນີ້ກະຮູ້ສຶກວ່າເບິດໄປປະມານເກືອບ 300 ເລີຍພີ່ນ້ອງ ເພາະວ່າເບິດ 300 ເພາະວ່າເຮົາຕ້ອງຊື້ແບບຕອນທ່ຽງນຳ ເຮົາບໍ່ຕ້ອງອອກມາແບບຊີ້ນະ ກະຊິອອກມາຊ່ວງເຢັນໆ ຊ່ວງດຽວພໍແບບຊີ້ນະ. ຕອນເຢັນກໍບໍ່ໄດ້ກິນຫຍັງມາກມາຍດອກ ກະຊິປະມານ 100 ກວ່າບາດນີ້ແຫຼະພີ່ນ້ອງ ເພາະວ່າຕອນເຢັນມັນກະໃກ້ມັນຊິນອນແລ້ວນະ ບໍ່ໄດ້ຄ່ອຍກິນຫຍັງຫຼາຍພີ່ນ້ອງ. ສ່ວນຫຼາຍກະຊິແບບຊື້ເລັກນ້ອຍມາກິນແບບຊີ້ນະ ກໍຄືຢ່າງເຮົາເວົ້າພີ່ນ້ອງ ກະພະຍາຍາມປະຢັດໃຫ້ໄດ້ຫຼາຍທີ່ສຸດເນາະ. ອັນໃດທີ່ມັນບໍ່ຈຳເປັນ ອັນໃດທີ່ມັນແບບວ່າຟຸມເຟືອຍ ເຮົາກະຊິພະຍາຍາມແບບລົດລົງໃຫ້ໄດ້ແບບຊີ້ນະ ເພາະວ່າການມາຫາເງິນເນາະ ຖ້າເຮົາບໍ່ແບບວ່າວາງແຜນ ຫຼືວ່າຖ້າເກີດວ່າເຮົາບໍ່ແບບວ່າບໍ່ຮູ້ຈັກໃຊ້ຈ່າຍ ມັນກໍບໍ່ມີເງິນເກັບເດ້ພີ່ນ້ອງເນາະ. ດີແນ່ແຕ່ວ່າເມຍມາຫາຊ່ອຍແຫຼະພີ່ນ້ອງ ມັນອາດຈະແບບວ່າບໍ່ຄືເຮົາຫາຄົນດຽວ ເມື່ອກ່ອນຫາຄົນດຽວເນາະ ພາກັບບ້ານແດ່ ຄ່າຫ້ອງ ຄ່ານັ້ນຄ່ານີ້ແດ່ ມັນກະເງິນເກັບມັນກໍໄດ້ບໍ່ຫຼາຍນະ ແຕ່ພໍເມຍມາຫາຊ່ອຍກະອາດຈະແບບວ່າມີເງິນເກັບແດ່ແບບຊີ້ນະ ແຕ່ວ່າກໍຍັງບໍ່ທັນລົງໂຕດອກພີ່ນ້ອງ ເພາະວ່າມັນກໍຕ້ອງໃຊ້ເວລາອີກນິດໜຶ່ງເນາະ ມັນເຖິງຈະລົງໂຕແບບຊີ້ນະ. ເພາະວ່າເມຍເຮົາກະໄດ້ງານກະໂອເຄແລ້ວແບບຊີ້ນະ ແບບວ່າງານໄປກັບມາ ຍາມມື້ແລງກະກັບມາ ຍາມມື້ເຊົ້າກະໄປທຳແບບຊີ້ນະ ເຂົ້າງານ 9 ໂມງ ເລີກ 6 ໂມງພີ່ນ້ອງ ເປັນງານແມ່ບ້ານແບບຊີ້ນະ ກະຍາມມື້ແລງມາກະກັບແບບຊີ້ນະ. ແຕ່ວ່າເມຍເຮົາກໍຕ້ອງຊື້ກັບເຂົ້າກັບນ້ຳກິນເອງແບບຊີ້ນະ ມັນກໍຊິເປືອງໄປຈຸດໆນີ້ແຫຼະພີ່ນ້ອງເນາະ. ກະບໍ່ເປັນຫຍັງພີ່ນ້ອງເນາະ ຢ່າງໜ້ອຍມັນກໍມີງານເຮັດ ແລ້ວກໍສອງມາກໍຄືແບບເຮົາໄດ້ມາແບບມາຢູ່ມາອາໄສນຳກັນແບບຊີ້ນະ ເວລາແບບວ່າຄືຊີວິດຄູ່ເນາະ ເວລາເຮົາເຈີບັນຫາຕ່າງໆ ເຮົາກໍສາມາດປຶກສາກັນໄດ້ແບບຊີ້ນະ ຢູ່ນຳກັນໄດ້ ຄຸຍກັນໄດ້ ໃຫ້ກຳລັງໃຈກັນໄດ້ ເວລາທໍ້ແທ້ ເວລາແບບຄິດຮອດລູກ ຄິດຮອດຫຍັງແບບຊີ້ນະພີ່ນ້ອງເນາະ. ສຳຄັນເລີຍເລື່ອງລູກພີ່ນ້ອງເນາະ ນາງກໍຊິຄິດຮອດລູກແຮງ ເຮົາກໍເຂົ້າໃຈແຫຼະເນາະວ່າບໍ່ເຄີຍຫ່າງກັນແບບຊີ້ນະ. ເຮົາກໍໃຫ້ກຳລັງໃຈພີ່ນ້ອງ ໃຫ້ກຳລັງໃຈນາງວ່າສູ້ໆແຫຼະເນາະ ອົດເອົາ ເພາະວ່າເຮົາມາຫາເງິນ ບໍ່ມາຫາກໍບໍ່ໄດ້ແບບຊີ້ນະເນາະ. ຄລິບນີ້ກໍຊິໄດ້ປິດຄລິບແລ້ວເດີພີ່ນ້ອງ ຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມພວກເຮົາສອງຄົນເດີ ເອົາໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີຄັບຜົມ.